ຄະນະຜູ້ແທນກະຊວງພານິດແຫ່ງລາຊະອານາຈັກໄທ ໄດ້ຢ້ຽມຢາມດ່ານພາສີສິນຄ້າທ່າບົກທ່ານາແລ້ງ ແລະ ເຂດເສດຖະກິດພິເສດຂອງລາວ. ໃນວັນທີ 26 ມີນາ 2025 ນີ້, ຄະນະຜູ້ແທນກະຊວງພານິດແຫ່ງລາຊະອານາຈັກໄທ ໄດ້ນຳໂດຍທ່ານ ນະພິນທອນ ສີສັນພາງ ລັດຖະມົນຕີຊ່ວຍກະຊວງພານິດແຫ່ງລາຊະອານາຈັກໄທ ໄດ້ເດີນທາງມາຢ້ຽມຢາມ ແລະ ປະຕິບັດໜ້າທີ່ວຽກງານຢູ່ດ່ານສາກົນສິນຄ້າທ່າບົກທ່ານາແລ້ງ ແລະ ເຂດໂລຈິສຕິກນະຄອນຫຼວງວຽງຈັນ. ໂດຍການຕ້ອນຮັບຄະນະຜູ້ແທນໂດຍທ່ານ ອະລຸນແກ້ວ ກິດຕິຄຸນ ປະທານຄະນະກຳມະການດ້ານຍຸດທະສາດ ແລະ ການວາງແຜນ PTL Holding ຈຳກັດ ພ້ອມດ້ວຍຄະນະບໍລິຫານ, ຊຶ່ງໄດ້ກ່າວຕ້ອນຮັບ ພ້ອມທັງລາຍງານຄວາມຄືບໜ້າຄວາມເປັນມາຂອງໂຄງການພັດທະນາທ່າບົກທ່ານາແລ້ງ, ເຊິ່ງສ້າງຂຶ້ນເພື່ອເປັນການຜັນຂະຫຍາຍນະໂຍບາຍຂອງລັດຖະບານລາວ ໃນການຫັນປ່ຽນປະເທດລາວຈາກແລນລັອກສູ່ແລນລິງ ໃຫ້ໄປສູ່ສູນກາງແຫ່ງການເຊື່ອມໂຍງເຊື່ອມຈອດໃນອະນຸພາກພື້ນ ແລະ ສາກົນ, ເຊິ່ງເປັນຈຸດທີ່ຕັ້ງໂຄງການຈະເຮັດໜ້າທີ່ໃນການເປັນສູນກາງໃນການຂະຫຍາຍການຄ້າລະຫວ່າງອາຊຽນໄປຈີນ ແລະ ຈີນໄປສູ່ເອີຣົບ. ໂດຍນຳໃຊ້ໂຄງການເສັ້ນທາງລົດໄຟລາວ-ຈີນ. ພ້ອມນັ້ນ, ຍັງໄດ້ມີການພັດທະນາໂຄງການທີ່ມີຄວາມໝາຍຄວາມສຳຄັນ ຍ້ອນເປັນໂຄງການຍຸດທະສາດໜຶ່ງຂອງໂຄງການພັດທະນາລາວໂລຈິສຕິກລິງ, ເຊິ່ງເປັນຈຸດເຊື່ອມຕໍ່ຫຼັກຂອງບັນດາການຂົນສົ່ງຫຼາຍຮູບແບບ, ທາງລົດ, ທາງເຮືອ ແລະ ການເຊື່ອມໂຍງບັນດາຈຸດພັດທະນາຕ່າງໆໃນພາກພື້ນສູ່ສາກົນ, ມີເປົ້າໝາຍຫຼັກເພື່ອເປັນການຫຼຸດຜ່ອນຕົ້ນທຶນໂລຈິສຕິກຂອງປະເທດລາວ ແລະ ມີຈຸດພິເສດຂອງຂົງເຂດດັ່ງກ່າວ ຕັ້ງຢູ່ເສັ້ນທາງເຊື່ອມຕໍ່ທີ່ມີຄວາມສະດວກໃນການຂົນສົ່ງ, ເນື່ອງຈາກຕັ້ງຢູ່ເສັ້ນທາງລົດໄຟລາວ-ໄທ ແລະ ລາວ-ຈີນ. ນອກນັ້ນ, ຍັງເປັນຈຸດເຊື່ອມໂຍງໃນການຂົນສົ່ງທາງລົດໄຟໄປຍັງປະເທດອ້ອມຂ້າງ ເຊັ່ນ ປະເທດມຽນມາ, ໄທ, ກຳປູເຈຍ, ຫວຽດນາມ ແລະ ປະເທດມາເລເຊຍ ເປັນຕົ້ນ. ເຊິ່ງຄະນະຜູ້ແທນໄດ້ໃຫ້ຄວາມສົນໃຈຕໍ່ກັບການພັດທະນາການດຳເນີນກິດຈະການໃນຂົງເຂດດັ່ງກ່າວ, ໂດຍສະເພາະແມ່ນຄວາມສະດວກໃນການຂົນສົ່ງທີ່ມີການເຊື່ອມໂຍງເຊື່ອມຈອດກັບປະເທດໄທ ແລະ ການຂົນສົ່ງໄປຍັງຫຼາຍປະເທດ.